ບາຍດີທຸກຄົນ. ຕອນນີ້ພາຍຸຊິເລີ່ມເຂົ້າບ້ານເຮົາແລ້ວທຸກຄົນເອີຍ. ມາແລ້ວພີ່ນ້ອງເອີຍ ທ້ອງຟ້າເລີ່ມປ່ຽນສີແລ້ວນີ້ພີ່ນ້ອງ. ວ້າ ນີ້ນະເນາະ ຫຼັງຈາກເພິ່ນທີ່ຂ່າວມາພີ່ນ້ອງ ພະຍາກອນອາກາດ ທ້ອງຟ້າເລີ່ມປ່ຽນສີແລ້ວພີ່ນ້ອງ. ມາລຸ້ນກັນວ່າຝົນຊິຕົກແຮງສ່ຳໃດໃນມື້ນີ້ທຸກຄົນ. ທ້ອງຟ້າປ່ຽນສີ ເລີ່ມມີລົມມີຫຍັງແລ້ວເດ້ບັດນີ້ພີ່ນ້ອງ. ຂ່າວເພິ່ນກໍລະວັງ ໃຫ້ລະວັງໝາກເຫັບຕົກເດ້ບັດນີ້ພີ່ນ້ອງ. ແຕ່ວ່າບໍ່ຮູ້ວ່າຝົນຊິມາກັນຈັກໂມງນະວັນນີ້ນະ. ໂອ້ໂຫ ພີ່ນ້ອງ ພາຍຸຝົນເລີ່ມມາແລ້ວທຸກຄົນ. ຝົນຕົກພີ່ນ້ອງມື້ນີ້ເນາະ ຝົນກຳລັງຊິຕົກເວີຍ ຝົນຕົກທຸກຄົນ. ສັງເກດໄດ້ຈາກສະພາບຟ້າຝົນ ສະພາບດິນຟ້າອາກາດ ດິນຟ້າ ທ້ອງຟ້າພີ່ນ້ອງ ວ່າງ່າຍໆ ທ້ອງຟ້າມັນແບບນັ້ນແຫຼະທຸກຄົນ. ຫຼັງຈາກທີ່ສົງການຜ່ານໄປ ມື້ນີ້ກໍວັນທີ 17 ແລ້ວທຸກຄົນ 17 ເມສາແລ້ວເນາະ. ຈັ່ງໃດກໍພາຍຸຊິເຂົ້າ ພີ່ນ້ອງ ຕົກໃຫ້ແດ່ພີ່ນ້ອງເນາະ. ແຕ່ວ່າຂໍຢ່າມີໝາກເຫັບພີ່ນ້ອງ ໝາກເຫັບສ່ຳກຳປັ້ນກໍບໍ່ໄຫວຄືກັນພີ່ນ້ອງ. ໝາກເຫັບສ່ຳອັນທີ່ເຄີຍຕົກຜ່ານມາກໍບໍ່ວ່າດອກທຸກຄົນເນາະ ແຕ່ສ່ຳກຳປັ້ນນີ້ຫຼັງຄາກໍຊິບໍ່ຍັງເລີຍທຸກຄົນນະ. ອັນນີ້ນັ້ນເອງທຸກຄົນ. ຝົນຕົກນະພີ່ນ້ອງນະ. ໂອ້ ມາແລ້ວພີ່ນ້ອງ. ເບາໄວ້ພີ່ນ້ອງເນາະ ຄັນມັນຕົກແຮງຫຼາຍກໍໄດ້ ແຕ່ກໍຕົກ ຕົກກໍດີເນາະທຸກຄົນ ຕົກກໍດີ ເພາະວ່າຊິໄດ້ເຢັນແດ່. ອາກາດຮ້ອນເອົາມາຫຼາຍວັນແລ້ວພີ່ນ້ອງ ແຕ່ເຂົ້າເດືອນເມສາມານະພີ່ນ້ອງ. ຊິໃຫ້ເບິ່ງບັນຍາກາດຕອນນີ້ ຖືວ່າບໍ່ທຳມະດາເລີຍທຸກຄົນ ບ້ານເຮົາ ລະມັດລະວັງເດີທຸກຄົນ. ບັນຍາກາດຕອນນີ້ພີ່ນ້ອງ ຖືວ່າກຳລັງມາ ເອົາ ມາລຸ້ນກັນວ່າຝົນຊິຕົກແຮງສ່ຳໃດມື້ນີ້ພີ່ນ້ອງ. ຢ້ານຄືຊື່ໆ ພີ່ນ້ອງເນາະ ຢ້ານບໍ່ຕົກສ່ຳບໍ່ຈັກເນາະ. ນີ້ພີ່ນ້ອງ ບັນຍາກາດຕອນນີ້ ໂອ້ໂຫ ລົມກຳລັງມາເລີຍ. ຫຼັງຈາກສົງການຜ່ານໄປ ຈະເປັນຍັງໄງບ້າງ ມາລຸ້ນກັນທຸກຄົນ. ບັນຍາກາດໃນອັນນີ້ຂອງເຮົາເອງທຸກຄົນ. ນີ້ທຸກຄົນ ບັນຍາກາດ ໂອ້ໂຫ ກຳລັງຈະມາເລີຍນະເນຍ ຝົນບ້ານເຮົາ. ຫຼັງຈາກສົງການຜ່ານໄປນະທຸກຄົນເນາະ ພີ່ນ້ອງແຮງງານຈາກຝັ່ງລາວກໍເລີ່ມກັບແລ້ວພີ່ນ້ອງ ເລີ່ມທະຍອຍກັບຝັ່ງໄທແລ້ວຕອນນີ້. ເພາະເຮົາຂີ່ລົດຕາມຫົນທາງນີ້ ເຫັນອັນລົດໂດຍສານນະພີ່ນ້ອງ ໂດຍສານ ລົດສອງແຖວຕ່າງໆ ກໍເຕັມເນາະ ຂະບວນແຮງງານຈາກຝັ່ງລາວເຮົາ ກຳລັງເລີ່ມທະຍອຍກັບແລ້ວພີ່ນ້ອງເນາະ ກັບສູ່ຝັ່ງໄທ ເລີ່ມທຳງານສູ້ຊີວິດອີກເທື່ອໜຶ່ງເນາະທຸກຄົນເນາະ ເລີ່ມທຳງານສູ້ຊີວິດອີກເທື່ອໜຶ່ງ. ຈັ່ງໃດກໍເປັນກຳລັງໃຈໃຫ້ແຮງງານລາວທີ່ກຳລັງທະຍອຍກັບໄປສູ້ຊີວິດເນາະ ທຳງານຫາເງິນເນາະ ເພື່ອສ້າງເນື້ອສ້າງຕົວເນາະ ເພື່ອຄອບຄົວ ເພື່ອລູກ ເພື່ອເມຍ ເພື່ອພໍ່ເພື່ອແມ່ເນາະ ຫຼາຍໆຄົນທີ່ວ່າສູ້ຊີວິດເນາະທຸກຄົນເນາະ. ຕອນນີ້ກະເລີ່ມທະຍອຍກັບແລ້ວທຸກຄົນ ເຮົາກະເຫັນແຮງງານເນາະ ເຕັມລົດເລີຍເນາະ ເຕັມລົດເມ ເຕັມລົດໂດຍສານ. ຕອນນີ້ກະ ບໍ່ວ່າຈະເປັນກັບຝັ່ງໄທ ຫຼືວ່າກັບນະຄອນຫຼວງກໍມີເດ້ພີ່ນ້ອງເນາະ ກັບນະຄອນຫຼວງວຽງຈັນເຮົາກໍມີ ໄປກັບໄປຝັ່ງໄທ ໄປກຸງເທບກໍມີຫຼາຍທຸກຄົນ. ເຮົາເຫັນໃນຕອນນີ້ພີ່ນ້ອງ ໃນມື້ນີ້ນະພີ່ນ້ອງ ມື້ນີ້ກໍເປັນວັນສຸກນະ ມື້ອື່ນວັນເສົາອາທິດນີ້ແຮ່ງຊິຫຼາຍເນາະພີ່ນ້ອງ ເພາະວ່າບາງບ່ອນບາງທີ່ກໍຊິຢຸດຍາວເຖິງວັນ 18 19 ເລີ່ມແຕ່ວັນທີ 12 ຫາ 18 19 12 ເມສາ ຫາ 19 ເມສາ ວັນທີ 20 ວັນທີ 21 ກໍເລີ່ມທຳງານເນາະ. ທຳງານສູ້ຕໍ່ ໄປງ່າຍຊະ ສຳລັບແຮງງານລາວທີ່ກັບບ້ານມາຫາຄອບຄົວ ຕອນນີ້ກໍເລີ່ມທະຍອຍກັບບ້ານແລ້ວທຸກຄົນ. ເຮົາເອງກໍວ່າຊິໄປຖ່າຍຄລິບກັບນ້ອງສາຍຟ້າແຫຼະທຸກຄົນ ແຕ່ວ່າເອົາຄວາມຈິງກໍໄດ້ອອກໄປບ້ານນ້ອງສາຍຟ້າແລ້ວ ແຕ່ວ່າບໍ່ເຫັນນ້ອງສາຍຟ້າທຸກຄົນເນາະ. ເພິ່ນບໍ່ເຫັນເພິ່ນເນາະ ວ່າງ່າຍຈັກໄປທາງໃດເນາະ ສຳລັບນ້ອງສາຍຟ້າກໍໄດ້ ແຕ່ວ່າມື້ນີ້ໄປບໍ່ເຫັນ ມື້ໜ້າຊິໄປອີກທຸກຄົນ. ແຊັດຫາບ່າວແກ້ວກໍເພິ່ນບໍ່ໄດ້ຕອບແຊັດເຮົາ ເພິ່ນໄປຄາວຽກມື້ນີ້ ດຽວໄວ້ມື້ໜ້າກ່ອນ ຊິໄປອີກ ໄປໃໝ່ ແລ້ວກໍໄປເດີນທາງໄປຫາຄົນດັງຫັ້ນແຫຼະເນາະທຸກຄົນເນາະ. ເຮົາເອງກໍເປັນຊ່ອງໜຶ່ງທີ່ວ່າບໍ່ດັງ ຈະຕ້ອງໄປຖ່າຍຄລິບກັບຄົນດັງນິດໜຶ່ງທຸກຄົນ ເພື່ອຢາກໄດ້ກະແສ ເພື່ອຢາກໄດ້ຍອດວິວຕ່າງໆ. ບໍ່ເຫັນເພິ່ນໄປມື້ນີ້ທຸກຄົນ ໄປທາງໃດເນາະ ນ້ອງສາຍຟ້າກໍໄດ້. ເອົາມື້ໜ້າກ່ອນ ຈັ່ງຊິເດີນທາງໄປໃໝ່ເນາະທຸກຄົນເນາະ. ນ້ອງສາຍຟ້າພາເພີນ ຕອນນີ້ບໍ່ເຫັນເພິ່ນທຸກຄົນ ດຽວໄວ້ມື້ໜ້າກ່ອນເນາະ. ມື້ນີ້ບໍ່ເຫັນກໍບໍ່ເປັນຫຍັງ. ພີ່ນ້ອງເນາະ ດຽວໃຫ້ຄລິບຢູ່ທີ່ຫໍພັກ ເປັນທຸກຄົນ ຫຼັງຈາກທີ່ໄປນັ່ງຢູ່ທີ່ອັນຫຍັງ ຄາເຟ ອາກາດຮ້ອນຫຼາຍທຸກຄົນ. ໄປນັ່ງຄາເຟເພື່ອຕາກແອໜ້ອຍໜຶ່ງພີ່ນ້ອງເນາະ ຊື້ກາເຟຈອກໜຶ່ງ ແລ້ວກໍນັ່ງກິນຈົນຄ່ຳ. ຕອນນີ້ກໍ 4 ໂມງແລ້ວທຸກຄົນ ພາຍຸກຳລັງຊິມາເນາະ ວ່າງ່າຍຊະກໍໄດ້. ມັນບໍ່ໄຫວເດ້ທຸກຄົນ ມັນອາກາດຮ້ອນເກີນໄປ ບາງທີເຮົາກໍຕ້ອງໄປຕາກແອໜ້ອຍໜຶ່ງ ເພາະເຮືອນເຮົາບໍ່ມີແອ ບ້ານເຮົາບໍ່ມີແອ ຕ້ອງໄປນັ່ງຕາກແອຢູ່ທີ່ຄາເຟໜ້ອຍໜຶ່ງນະພີ່ນ້ອງເນາະ. ສຳລັບຄລິບນີ້ກໍຊິສ່ຳນີ້ກ່ອນທຸກຄົນ ບໍ່ເອົາຫຍັງຫຼາຍມາກມາຍ ເລັກໆນ້ອຍໆ ສັ້ນໆເນາະ. ຄລິບປະຈຳວັນຂອງເຮົາ ສາຍລົມຖິ່ນເຊໂນ ພີ່ນ້ອງ ຈະໄດ້ພີ່ນ້ອງທີ່ເຂົ້າມາຕິດຕາມຊົມຄລິບຄລິບນີ້ເນາະທຸກຄົນເນາະ ກໍຊ່ວຍກົດໄລກົດແຊເນາະ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ແດ່ທຸກຄົນ. ຢູທູບເບີວິຖີຊີວິດທົ່ວໄປເນາະທຸກຄົນເນາະ ບໍ່ໄດ້ມີຫຍັງຫຼາຍທຸກຄົນເນາະ. ພົບກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ ສະບາຍດີ.